ເມື່ອ fx ເທົ່າກັບ ໜຶ່ງຫານສາມ x ກຳລັງສາມ ລົບ 2x ກຳລັງສອງ ບວກ 4x ບວກ 1 ຈະໄດ້ສັງຄະນິດມີຂອບ ລົບ 1 ຫາ 1 ຂອງ fx dx ເທົ່າກັບຂໍ້ໃດຕໍ່ໄປນີ້? ຂໍ້ A ສີ່ຫານສາມ, ຂໍ້ B ໜຶ່ງ, ຂໍ້ C ໜຶ່ງຫານສາມ, ຂໍ້ D ສອງຫານສາມ. ຈາກໂຈດ, ເຮົາສາມາດແທນຕຳລາ fx ໃສ່ໄດ້ເລີຍ ຄື ຈາກສັງຄະນິດມີຂອບ ລົບ 1 ຫາ 1 ຂອງ fx dx ເຮົາແທນ fx ໃສ່ ຈາກນິຍາມຂອງສັງຄະນິດມີຂອບ, ເຮົາໄປຊອກຫາສັງຄະນິດຂອງຕຳລາ fx ກ່ອນ ຄື ສັງຄະນິດຂອງ ໜຶ່ງຫານສາມ x ກຳລັງສາມ dx ເທົ່າກັບ ໜຶ່ງຫານສາມ ຄູນ x ກຳລັງສາມ ບວກກຳລັງໜຶ່ງ ຫານໃຫ້ ສາມບວກໜຶ່ງ ໂດຍອີງຕາມສູດຄິດໄລ່ສັງຄະນິດນີ້. ສັງຄະນິດຂອງ ລົບ 2x ກຳລັງສອງ dx ເທົ່າກັບ ລົບ 2 ຄູນ x ກຳລັງສອງ ບວກກຳລັງໜຶ່ງ ຫານໃຫ້ ສອງບວກໜຶ່ງ ໂດຍອີງຕາມສູດຄິດໄລ່ສັງຄະນິດນີ້. ສັງຄະນິດຂອງ ບວກ 4x dx ເທົ່າກັບ ບວກ 4 ຄູນ x ກຳລັງໜຶ່ງ ບວກກຳລັງໜຶ່ງ ຫານໃຫ້ ໜຶ່ງບວກໜຶ່ງ ໂດຍອີງຕາມສູດຄິດໄລ່ສັງຄະນິດນີ້. ສັງຄະນິດຂອງ ບວກ ໜຶ່ງ dx ເທົ່າກັບ ບວກ x ໂດຍອີງຕາມສູດຄິດໄລ່ສັງຄະນິດນີ້. ຂອບ ລົບ 1 ຫາ 1 ເຮົາຂຽນຕາມຮູບຮ່າງຂອງນິຍາມ. ສາມບວກໜຶ່ງ ເທົ່າ ສີ່ x ກຳລັງສີ່ ຄູນໜຶ່ງ ເທົ່າ x ກຳລັງສີ່. ສາມບວກໜຶ່ງ ເທົ່າ ສີ່ ສີ່ຄູນສາມ ເທົ່າ 12. ສອງບວກໜຶ່ງ ເທົ່າ ສາມ x ກຳລັງສາມ ຄູນລົບສອງ ເທົ່າ ລົບ 2x ກຳລັງສາມ. ສອງບວກໜຶ່ງ ເທົ່າ ສາມ ໜຶ່ງບວກໜຶ່ງ ເທົ່າ ສອງ ໜຶ່ງບວກໜຶ່ງ ເທົ່າ ສອງ ບວກສີ່ ຫານສອງ ເທົ່າ ບວກສອງ ບວກສອງ ຄູນ x ກຳລັງສອງ ເທົ່າ ບວກ 2x ກຳລັງສອງ ບວກ x. ຈາກນິຍາມ, ເຮົາສົມມຸດ ໜຶ່ງ ຄື b ແລະ ລົບໜຶ່ງ ຄື a ເຮົາແທນຄ່າໃສ່ເລີຍ. ກ່ອນອື່ນ, ເຮົາແທນໜຶ່ງໃສ່ ຈຶ່ງໄດ້ ໜຶ່ງກຳລັງສີ່ ຫານ 12 ລົບ ສອງ ຄູນ ໜຶ່ງກຳລັງສາມ ຫານສາມ ບວກ ສອງ ຄູນ ໜຶ່ງກຳລັງສອງ ບວກໜຶ່ງ ລົບ ເຮົາແທນຄ່າລົບໜຶ່ງໃສ່ ຈຶ່ງໄດ້ ລົບໜຶ່ງກຳລັງສີ່ ຫານ 12 ລົບ ສອງ ຄູນ ລົບໜຶ່ງກຳລັງສາມ ຫານສາມ ບວກ ສອງ ຄູນ ລົບໜຶ່ງກຳລັງສອງ ບວກ ລົບໜຶ່ງ. ໜຶ່ງກຳລັງສີ່ ເທົ່າ ໜຶ່ງ ຫານ 12 ໜຶ່ງກຳລັງສາມ ເທົ່າ ໜຶ່ງ ໜຶ່ງ ຄູນ ລົບສອງ ເທົ່າ ລົບສອງ ຫານສາມ ໜຶ່ງກຳລັງສອງ ເທົ່າ ໜຶ່ງ ໜຶ່ງ ຄູນ ບວກສອງ ເທົ່າ ບວກສອງ ບວກໜຶ່ງ ລົບໜຶ່ງກຳລັງສີ່ ເທົ່າ ໜຶ່ງ ຫານ 12 ລົບໜຶ່ງກຳລັງສາມ ເທົ່າ ລົບໜຶ່ງ ລົບໜຶ່ງ ຄູນ ລົບສອງ ເທົ່າ ບວກສອງ ຫານສາມ ລົບໜຶ່ງກຳລັງສອງ ເທົ່າ ໜຶ່ງ ໜຶ່ງ ຄູນ ບວກສອງ ເທົ່າ ບວກສອງ ບວກ ຄູນລົບໜຶ່ງ ເທົ່າ ລົບໜຶ່ງ. ຕໍ່ມາເຮົາຄູນບວກເຂົ້າໃນວົງເລັບ ຈຶ່ງໄດ້ ໜຶ່ງຫານ 12 ລົບ ສອງຫານສາມ ບວກສອງ ບວກໜຶ່ງ. ເຮົາຄູນລົບເຂົ້າໃນວົງເລັບ ຈຶ່ງໄດ້ ລົບໜຶ່ງຫານ 12 ລົບສອງຫານສາມ ລົບສອງ ບວກໜຶ່ງ. 1 ຫານ 12 ລົບ 1 ຫານ 12 ເທົ່າ 0 ບວກ 2 ລົບ 2 ເທົ່າ 0 ລົບ 2 ຫານ 3 ລົບ 2 ຫານ 3 ພູດຄືກັນ ເຮົາຂຽນພູດຄືນຄື 3 ແລ້ວເຮົາເອົາຈຳນວນພູດມາລວມກັນຄື ລົບ 2 ລົບ 2 ເທົ່າລົບ 4 ບວກ 1 ບວກ 1 ເທົ່າບວກ 2 ຕໍ່ມາ 3 ຄູນບວກ 2 ເທົ່າບວກ 6 ບວກ 6 ລົບ 4 ເທົ່າ 2 ຫານໃຫ້ 3 ເຫັນວ່າໄດ້ຄຳຕອບແລ້ວ. ດັ່ງນັ້ນຄຳຕອບຂໍ້ນີ້ເທົ່າກັບ 2 ຫານ 3 ຄືຂໍ້ D. ຖ້າຄິດວ່າວິດີໂອນີ້ເປັນປະໂຫຍດ, ກະລຸນາກົດໄລ້, ກົດແຊ ແລະ ກົດຕິດຕາມ.